ຊັ້ນ. ເຮົາຈະມາແກ້ບົດຝຶກຫັດຂໍ້ທີ 4 ກັນເລີຍ. ເຊິ່ງຄຳຖາມຂໍ້ 4 ມີຢູ່ວ່າ ຈົ່ງຄິດໄລ່ເສັ້ນຜ່າໃຈກາງຂອງດວງຈັນ ຮູ້ວ່າເຮົາເບິ່ງມັນໃຕ້ມຸມ 0.50 ອົງສາ ແລະ ໄລຍະຫ່າງລະຫວ່າງໜ່ວຍໂລກ ແລະ ດວງຈັນແມ່ນ 38 ຄູນ 10 ກຳລັງ 4 ກິໂລແມັດ. ດັ່ງໂຈດທີ່ເຂົາໃຫ້ມາ, ເຮົາຈະແຕ້ມຮູບໄດ້ດັ່ງນີ້ເລີຍ. ອັນນີ້ແມ່ນຕາຂອງຄົນເຮົາ ແລະ ອັນນີ້ແມ່ນດວງຈັນ. ເມື່ອຕາຂອງເຮົາແນມໄປທີ່ດວງຈັນດ້ວຍມຸມ 1 ສ່ວນ 2 ແສງຂອງດວງຈັນຈະມາກະທົບໃສ່ຕາເຮົາ. ດັ່ງທີ່ໂຈດເຂົາໃຫ້ມາ, ສິ່ງທີ່ເຮົາຮູ້ແມ່ນ ອັນຟາເທົ່າກັບ 0.5 ເຊິ່ງເທົ່າກັບ 1 ສ່ວນ 2 ແລະ ໄລຍະຫ່າງຈາກໜ່ວຍໂລກໄປຫາດວງຈັນ ນັ້ນກໍຄື ໄລຍະຫ່າງຂອງຕາເຮົາໄປຫາດວງຈັນນັ້ນເທົ່າກັບ 38 ຄູນ 10 ກຳລັງ 4 ກິໂລແມັດ. ສິ່ງທີ່ເຂົາຕ້ອງການຊອກແມ່ນ ຈຸດຈາກ A ຫາ B ແມ່ນຈຸດນີ້ເນາະ, ຈຸດຈາກ A ຫາ B ເຊິ່ງເທົ່າກັບຈຸດ D. ເຮົາຈະມາສັງເກດຮູບແລ້ວເຫັນວ່າມັນຈະເປັນຮູບສາມແຈ. ດັ່ງນັ້ນ ສູດຂອງຮູບສາມແຈແມ່ນ ຕາງອັນຟາເທົ່າກັບຂ້າງກົງໜ້າ ສ່ວນໃຫ້ຂ້າງຕິດແປະ, ເຊິ່ງຂ້າງກົງໜ້າແມ່ນ AB ແລະ ຂ້າງຕິດແປະແມ່ນ OA. ສະນັ້ນເຮົາຈຶ່ງໄດ້ສູດນີ້ເລີຍ. ສິ່ງທີ່ເຮົາຕ້ອງການຮູ້ແມ່ນ AB ເຮົາກໍມາຖອນເອົາ AB ເທົ່າກັບຕາງອັນຟາຄູນໃຫ້ OA ເຊິ່ງເຮົາມາແທນຄ່າໃສ່ເລີຍ. ເຊິ່ງຕາງອັນຟາຂອງເຮົານີ້ແມ່ນເທົ່າກັບ 1 ສ່ວນ 2 ມາຄູນໃຫ້ຈຸດ OA, ຈຸດ OA ແມ່ນ 3.8 ຄູນ 10 ກຳລັງ 4 ນັ້ນ. ສິ່ງທີ່ເຮົາຮູ້ນັ້ນກໍຄື ຕາງ 1 ສ່ວນ 2 ຈະເທົ່າກັບ 0.0078 ເຮົາກໍເອົາມາແທນຄ່າໃສ່, ຜົນອອກມາຈະໄດ້ 3,306 ກິໂລແມັດເນາະ.